ໃນເດືອນພຶດສະພາປີ 2025 ມູນຄ່າການສົ່ງອອກສິນຄ້າຂອງລາວບັນລຸໄດ້ 662 ລ້ານກວ່າໂດລາສະຫະລັດ, ທຽບເດືອນຜ່ານມາເພີ່ມຂຶ້ນ 16.2 ສ່ວນຮ້ອຍ, ເກີນດຸນການຄ້າ 14 ລ້ານກວ່າໂດລາສະຫະລັດ. ໃນທ້າຍອາທິດທີ່ຜ່ານມາ, ທ່ານ ສອນໄຊ ສິດພະໄຊ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ ໄດ້ລາຍງານກ່ຽວກັບການສະຫຼຸບວຽກງານພົ້ນເດັ່ນປະຈຳເດືອນພຶດສະພາປີ 2025 ຂອງລັດຖະບານໃຫ້ຮູ້ວ່າ, ເຖິງແມ່ນວ່າສະພາບການສາກົນ ແລະ ພາກພື້ນຍັງສືບຕໍ່ຜັນແປໄປຢ່າງສັບສົນ ແລະ ຄາດເດົາໄດ້ຍາກ, ແຕ່ລັດຖະບານໄດ້ສຸມໃສ່ຈັດຕັ້ງປະຕິບັດບັນດາວຽກຈຸດສຸມທີ່ກຳນົດໄວ້ໃນບັນດາມະຕິສະພາແຫ່ງຊາດ, ແຜນພັດທະນາເສດຖະກິດສັງຄົມ, ການເກັບລາຍຮັບເຂົ້າງົບປະມານ ສາມາດປະຕິບັດໄດ້ 31,773 ຕື້ກີບ, ເທົ່າກັບ 93 ສ່ວນຮ້ອຍຂອງແຜນ 6 ເດືອນຕົ້ນປີ, ສາມາດຄວບຄຸມອັດຕາເງິນເຟີ້ຫຼຸດລົງຈາກ 11.1 ສ່ວນຮ້ອຍໃນເດືອນເມສາ ເປັນ 8.3 ສ່ວນຮ້ອຍໃນເດືອນພຶດສະພາ. ມູນຄ່າການນຳເຂົ້າສົ່ງອອກສິນຄ້າ ບໍ່ລວມນຳເຂົ້າສົ່ງອອກໄຟຟ້າ ບັນລຸ 1,310 ລ້ານໂດລາສະຫະລັດ. ໃນນັ້ນ, ມູນຄ່າການສົ່ງອອກສິນຄ້າບັນລຸໄດ້ 662 ລ້ານກວ່າໂດລາ, ທຽບເດືອນຜ່ານມາເພີ່ມຂຶ້ນ 16.2 ສ່ວນຮ້ອຍ, ເກີນດຸນການຄ້າ 14 ລ້ານກວ່າໂດລາ. ໃນເດືອນພຶດສະພາໄດ້ອະນຸມັດການລົງທຶນໃນກິດຈະການສຳປະທານຈຳນວນເຈັດໂຄງການ, ມູນຄ່າ 9,244 ຕື້ກີບ ກັບ 3 ລ້ານໂດລາສະຫະລັດ.